ເອົາ ສະບາຍດີທຸກຄົນ, ຕອນນີ້ກໍເດີນທາງໄປເຕະບານເນາະ ຢູ່ທີ່ບ້ານຕາໜຶ່ມເນາະພີ່ນ້ອງ. ເປັນການແຂ່ງຂັນລະດັບໝູ່ບ້ານເນາະ ທັງທີມບ້ານເຮົາ ບ້ານຕາປວກ ກຳລັງຈະໄປເບິ່ງການແຂ່ງຂັນເນາະ ທີ່ສະໜາມກິລາເດີ່ນໂຮງຮຽນມັດທະຍົມຂອງ ມສ ຕາໜຶ່ມເນາະ. ຂີ່ລົດຈັກໄປກັບໝູ່ເນາະ ສອນກັນໄປເນາະ. ໃນຂະນະທີ່ເຂົ້າໄປເນາະ ກໍມີການເຕະບານແລ້ວເນາະ, ມີທີມອື່ນເນາະທີ່ລໍຖ້າ ແລ້ວກໍມີການຕີບານເນາະ. ຈາກນັ້ນເຮົາກໍມາຢອກເດັກນ້ອຍແຖວນີ້ເນາະ, ກວນປະສາດເດັກນ້ອຍ ເພິ່ນຈົນອາຍພຸ້ນເນາະພີ່ນ້ອງ. ກວນປະສາດເດັກນ້ອຍເນາະ ມັນຊິທຳມະດາເລີຍ. ມາເບິ່ງເຂົາເຕະບານພີ່ນ້ອງ. ທີມອື່ນເຂົາຈະລົງກ່ອນເນາະ, ຍັງບໍ່ທັນຮອດທີມເຮົາເນາະ. ຕອນນີ້ກໍລໍຖ້າເນາະ ຍັງໂອ້ລົມກັນ. ໂອ້ ເພິ່ນທຳມະດາເດ້ ຜູ້ນັ້ນ ຜູ້ເບີ 9 ກໍເປັນໝູ່ເນາະ, ໝູ່ທີ່ເຄີຍຮຽນນຳກັນເນາະພີ່ນ້ອງ. ແລ້ວກໍມາພົບພໍ້ ມານັດໝາຍກັນ ພໍ້ກັນຢູ່ທີ່ນີ້ເນາະ. ຖືວ່າດົນແລ້ວເນາະ ບໍ່ໄດ້ເຕະບານຮ່ວມກັນເນາະ. ກໍມາເບິ່ງການເຕະຂອງທີມເຂົາເຈົ້າເນາະ ທີ່ເຂົາລົງກ່ອນເນາະພີ່ນ້ອງ. ໂອ້ ມີແຕ່ຄົນໃຫຍ່ໆ ຄົນສູງ ຊິໄຫວຢູ່ບໍ່ພີ່ນ້ອງເອີຍ. ເບິ່ງທີມເຮົາມີແຕ່ຄົນມາລັອກປອກແປກເນາະ, ຄົນໂຕນ້ອຍໆເນາະພີ່ນ້ອງ. ເບິ່ງເຂົາເຕະເນາະ. ສະບາຍດີພີ່ນ້ອງ. ມາ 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 ມາ. ໂອ້ ທີມງານ ໃສ່ມາ ເອົາຕິ. ຫຼັງຈາກນັ້ນກໍຮອດເວລາທີ່ທີມເຮົາລົງສະໜາມເນາະ. ປະໂທ ມາເຈີເສິກໃຫຍ່ນຳພີ່ນ້ອງ. ໝາຍເລກ 22 ນະ ຕົວເດັດເພິ່ນວ່ານະ, ສະມາດແທ້ໝາຍເລກ 22 ນີ້ນະ. ອ້າວ ໃນເວລາເຕະ ເຕະໄປເຕະມາແລ້ວພີ່ນ້ອງເອີຍ, ຕາມພາສາບ້ານໆເຮົານີ້ເນາະ. ທີມເຂົາບຸກເອົາ ບຸກເອົາ ຍິງຈັ່ງໃດກໍບໍ່ເຂົ້າເນາະພີ່ນ້ອງ, ຍິງບໍ່ສຶກໂກນ. ໝາຍເລກ 22 ຖ້າເອົາແຕ່ບານເນາະ. ເປີດໄປເປີດມາຕິດເຕະຖືກຫ້ຳເນາະ ໂດດເອົາ. ໝາຍເລກ 17 ນີ້ກອງຫຼັງໂຫດໄດ໋ເນາະ, ກອງຫຼັງທີມເຮົານີ້ເນາະ ພໍ່ບອຍເນາະ. ໝາຍເລກ 17 ກັບໝາຍເລກ 10 ເນາະ ຫຼິ້ນຫຼັງເນາະ. ໜ້າເປົ້າໝາຍເລກ 22 ເນາະ ເປັນບານຟຣີຄິກ ເປັນເຕະກັບຫຼັງ ຂຶ້ນມາໃຫ້ກອງຫຼັງ ເປີດຍາວຂຶ້ນໄປເລີຍເນາະ. ອ້າວ ສະກັດໄປບໍ່ພົ້ນເນາະ. ມາເບິ່ງກອງເຊຍກໍເຕັມສະໜາມແລ້ວພີ່ນ້ອງ, ຄຶກຄື້ນມ່ວນຊື່ນດີເນາະ ຈັດງານກິລາມະຫະກຳແບບນີ້. ຮັກສາປະຕູເປີດຍາວກັບພໍ່ບອຍມົງໄປ ອອກໄປເລີຍເນາະ. ກອງຫຼັງນີ້ເດັດຂາດເລີຍເນາະ, ລູກດຽວ ລູກດຽວເພິ່ນໃສ່ເນາະ ສຳລັບໝາຍເລກ 17 ນີ້. ໂອ້ຍ ສຸດຍອດເລີຍ ປານເຊີກິໂອ ຣາມອສ ພຸ້ນເນາະ. ບານເຂົາເອົາ ບຸກເອົາ ບຸກເອົາ ພີ່ນ້ອງ ເຂົາຕໍ່ບານມາທີ່ທີມເຮົາໄດ້ບານ ບາດນີ້ໃຫ້ຫຼືບໍ່ໃຫ້? ໂອ້ຍ ຂໍບານຈົນຄໍແຫ້ງກໍຍັງບໍ່ໄດ້ເນາະ. ທີມເຂົາບຸກມາ ບາດນີ້ຍິງໄດ້ບໍ່? ໂອ້ຍ ເກືອບໄປເນາະ ເກືອບເສຍປະຕູໄປພີ່ນ້ອງ. ຈັງຫວະນີ້ ໂອ້ຍ ເຂົ້າລອຍ ເກືອບຖືກກັນເອງເນາະພີ່ນ້ອງ. ໂອ້ຍ ສຸດຍອດຫຼາຍລູກນີ້ ສຸດຍອດຫຼາຍ ສຸດຍອດຫຼາຍ. ເປັນລູກເຕະມຸມເນາະ ທີມເຂົາເປີດມາ ສັບປະຕູຊົກໄປເນາະ. ຈັງຫວະນີ້ວ່າຈັ່ງໃດ ເປັນບານອອກທາງທີມເຂົາເນາະ. ໝາຍເລກ 21 ນີ້ຖືວ່າກັບຕັນທີມເລີຍເນາະ ໝາຍເລກ 11 ຢູ່ຫຼັງ. ໂອ້ຍ ຫາໄດ້ຢູ່ຫຼັງໄໝ ເພິ່ນວ່າ. ມາເບິ່ງພາບຊ້າອີກຄັ້ງເນາະ, ຢູ່ຫຼັງບໍ່ໄດ້ ໄດ້ຕອງບໍ່ໄດ້ ຢາກຮ້າຍເດ້ນີ້ ນຳໄປ ເພິ່ນວ່າ. ເອົາເລີຍຊະບໍ? ມາເບິ່ງຈັງຫວະນີ້ ໝາຍເລກ 22 ໄດ້ບານ. ໂອ້ຍ ຟາວຊະເນາະ, ກຳລັງວ່າຊິໂຊສະກິວ ເພິ່ນວ່າ. ໝາຍເລກ 22 ນີ້ເຈັບຂາແນ່ເນາະ, ແລ່ນບໍ່ຄ່ອຍໄດ້ ເພິ່ນວ່າ. ອ້າວ ບານອອກດຸເນາະ, ສ່ວນຫຼາຍຈະເຕະຖິ້ມຫຼາຍກວ່າຕໍ່ກັນເນາະ ສຳລັບບານເຕະນີ້ເນາະ. ມາໄດ້ບານອີກແລ້ວ. ໂອ້ຍ ໝາຍເລກ 22 ຍ່າງໂກ້ຊອກຈັບບານໄດ້ຢູ່ບໍ່ຫ້າເທື່ອເນາະ ໃນການລົງເຕະນີ້ເນາະ. ໝູ່ບໍ່ສົ່ງບານໃຫ້ ມີແຕ່ເຕະຖິ້ມ ເຕະຖິ້ມ ເລີຍບໍ່ໄດ້ບານຊ້ຳເນາະພີ່ນ້ອງ, ເລີຍບໍ່ໄດ້ຕໍ່ບານນຳເຂົາຊ້ຳເນາະ. ເຕະແບບນີ້ ຖ້າວ່າຜູ້ໃດແລ່ນດຸແລ່ນທົນນີ້ເນາະ ໂອ້ຍ ໄດ້ບານເນາະ. ໄດ້ບານກະບໍ່ເປັນປະໂຫຍດ ເຕະຖິ້ມເພິ່ນວ່າ. ມົງສາມຄົນນີ້ຍາດກັນເອງ. ໂອ້ຍ ຕາຍ ຕາຍຈະຄົວເນາະ ທີມເຮົານີ້ ບໍ່ເຂົ້າໃຈກັນແລ້ວເນາະ. ຍາດກັນເອງເນາະ ສາມຄົນເນາະ ກອງຫຼັງ ຮ້າຍເນາະ ເບີ 10 ຮ້າຍເພິ່ນວ່າ ເບິ່ງກັນແດ່ຕິເພິ່ນວ່າ ເຂົ້າຍັງຮອດສາມຮອດສີ່ເພິ່ນວ່າ. ມາໂຍນໂອນີ້ມົງໄປ ເພິ່ນມົງເຂົ້າກາງເນາະ. ທີມເຂົານີ້ໄດ້ບານຕະຫຼອດ ເຂົາຍັງໄດ້ຕໍ່ເນາະ ບໍ່ຄືທີມເຮົານີ້ເນາະ. ທີມເຮົາມີແຕ່ເຕະຖິ້ມ ເຕະຖິ້ມເນາະ ເຕະໄປຊ້າຍ ເຕະໄປຊ້າຍເນາະ. ຈັງຫວະນີ້ໄດ້ມາທີ່ 22 ໄດ້ມາຄອດໄປປີກຂວາ ຈັງຫວະນີ້ ໂອ້ຍ ບໍ່ຖືກບານເນາະພີ່ນ້ອງ. ໜ້າເສຍດາຍເນາະ ນີ້ນຳກໍບໍ່ທັນແລ້ວພີ່ນ້ອງເອີຍ. ໝາຍເລກ 11 ເນາະ ໄປບໍ່ເຖິງເນາະ ເກືອບໄດ້ປະຕູເນາະ ລູກນີ້ເນາະ. ເປັນບານໂຍນທາງເຂົາເນາະ ມາເຖິງໝາຍເລກ 22 ເອົາບານບໍ່ຢູ່ເນາະ ເອົາມາງັດສອງຄົນເອົາບໍ່ໄດ້ເນາະ ລຸມສອງເລີຍເນາະ ລູກນີ້. ມາ ຈັງຫວະນີ້ມົງບໍ່ຖືກບານອີກແລ້ວ ທີມເຮົາ ເປັນບານຕັ້ງເຕະທາງທີມເຂົາເນາະ ເປີດຂຶ້ນມາ ໝາຍເລກ 2 ເອົາບານມາໄດ້ ພິກໄປໄດ້ ສອງ ສາມ ບໍ່ໄດ້ເນາະ ສາມ ໂອ້ຍ ຖືກຄ້ຳ ໂຕນີ້ເພິ່ນເຈັບແລ້ວເນາະ ໝາຍເລກ 22. ອ້າວ ມາທາງທີມບ້ານເຂົາ ດຽວໄປໄດ້ບານຟາວຊະເນາະ. ທີມບ້ານເຮົາໃນໝາຍເລກ 11 ນີ້ ໂອ້ ລີບານສຸດໂຫດເລີຍເນາະ ທີມບ້ານເຮົານີ້ເນາະ ເປັນບານຟຣີຄິກ. ເອົາ ໝາຍເລກ 11 ກັບໝາຍເລກ 22 ເປັນໃຜເປັນຜູ້ປັ່ນເນາະ ກຳລັງປຶກສາກັນຢູ່ຂໍເນາະ ປ່ຽນໝາຍເລກ 77 ລົງໄປແທນໝາຍເລກ 7 ເນາະ. ໝາຍເລກ 77 ນີ້ແລ່ນຫ້າວອີ່ຫຼີເນາະ. ໝາຍເລກ 22 ນີ້ຂໍແລ້ວເນາະ ຟຣີຄິກລູກນີ້ ຂໍກັບຕັນທີມເນາະ ວ່າຈັ່ງໃດລູກນີ້ ສົ່ງຫຼືຈະຍິງເນາະ. ຍິງເອງລູກນີ້ ໂອ້ຍ ບໍ່ຕ້ອງກໍພີ່ນ້ອງ ໝາຍເລກ 22 ຍິງບານພິລຶກພິໂລແທ້ເນາະ ຍິງໄປທາງໃດກໍບໍ່ຮູ້ ໂອ້ຍເນາະ ເອົາບານມົງໄປອອກຂ້າງໄປເລີຍເນາະ. ບໍ່ເຂົ້າໃຈກັນແດ່ໜ້ອຍໜຶ່ງເນາະ ສຳລັບການຫຼິ້ນບານເນາະ. ເປັນບານເປີດຍາວຂຶ້ນມາ ໝາຍເລກ 77 ນີ້ລົງມາໃໝ່ນີ້ ຫ້າວເປັນຫ້າວ ໂອ້ຍ ໄລ່ບານສຸດຍອດເນາະພີ່ນ້ອງ ບໍ່ມີເມື່ອຍພຸ້ນນະ ແລ່ນແຕ່ໜ້າໂກນໄປຮອດຫຼັງໂກນພຸ້ນນະ. ຍິງລູກນີ້ ໂອ້ຍ ເກືອບຕາຍເນາະພີ່ນ້ອງ ຍິງເກືອບເຂົ້າເນາະ ເຂົາຍິງເອົາ ຍິງເອົາເນາະ ທີມເຮົານີ້ເຕະຖິ້ມ ເຕະຖິ້ມ ຕໍ່ກັນບໍ່ໄດ້ເນາະ ອາໄສລູກສວນກັບລູກຟຸກເນາະ. ລອບທີ່ເຮົາມາອີກແລ້ວ ເຂົ້າໄດ້ບານອີກແລ້ວ ເຕະບານບໍ່ຖືກເນາະບັດນີ້. ມາ ໝາຍເລກ 71 ໄດ້ບານ ໃຫ້ຫຼືບໍ່ໃຫ້ເນາະ ໂອ້ຍ ລູກນີ້ໃສ່ກັນຢ່າງໃຫຍ່ເນາະພີ່ນ້ອງ ອັນຕະລາຍພີ່ນ້ອງເອີຍ. ບານອອກທາງທີມເຂົາເນາະ ທີມຕົງກັນຂ້າມເນາະ ໂຍນບານເຂົ້າມາ ໝາຍເລກ 21 ເປີດຂຶ້ນໄປເນາະ ເອົາບານລົງມາໄດ້ເນາະ ທີມເຂົາຕໍ່ກັນຢ່າງສວຍງາມເນາະພີ່ນ້ອງ. ເບິ່ງເລີຍ ເຕະມຸມເຮົາ ໝາຍເລກ 2 ແລ່ນເອົາບານ ລູກນີ້ມົງຖິ້ມອອກໄປເນາະ ເປັນບານເຕະມຸມຄືເກົ່າພີ່ນ້ອງເອີຍ. ເປີດມຸມເນາະ ເປີດໄປລູກນີ້ກໍຂ້າມໄປອີກ ໂອ້ຍ ຈັກຊິວ່າລະພີ່ນ້ອງ ເລີຍບໍ່ໄດ້ເຮັດຫຍັງຫາຫຍັງເລີຍ ມີແຕ່ຍ່າງເລາະເດີນເນາະ. ຊິໄລ່ບານກໍເຈັບຂາພີ່ນ້ອງ ຂໍບານກໍບໍ່ໄດ້ເນາະ. ຈັງຫວະນີ້ເປັນບານອອກເນາະ ຂໍບານຈົນເມື່ອຍພີ່ນ້ອງເອີຍ ຍັງບໍ່ໄດ້ບານ ເປີດຍາວຂຶ້ນມາເລີຍເນາະ. 77 ນີ້ຮວນເປັນຮວນເນາະ 77 ສຸດຍອດເລີຍຜູ້ນີ້ ສຸດຍອດຫຼາຍເນາະ ເພິ່ນແລ່ນດຸແລ່ນທົນອີ່ຫຼີ ເຮົາກໍໄດ້ແຕ່ເບິ່ງຢືນເອົາບານນີ້ເນາະ. ໝາຍເລກ 22 ກໍເປັນເຮົາເອງນີ້ເນາະ ລືມບອກເນາະພີ່ນ້ອງ ຂີ້ຄ້ານໄລ່ບານ ໝາຍເລກ 22 ນີ້ເນາະ ເພາະວ່າເຈັບຂາເດ້ ແລ່ນບໍ່ໄດ້ເນາະ ອາໄສຂໍເອົາ ແຕ່ວ່າບໍ່ມີຄົນຂໍນຳເນາະ ເປັນບານຟາວທາງເຂົາເຈົ້າເນາະ ທີມທາງເຮົາ. ເອົາ ຂໍໂທດກັນນະ ພໍ່ບອຍເພິ່ນວ່າ ໝາຍເລກ 10 ນີ້ກໍຍ່າງຮອດໆ ມີເລື່ອງບໍ່ເພິ່ນວ່າ. ບານຟຣີຄິກທາງທີມບ້ານເຂົາເນາະ ເປັນບານຟຣີຄິກລູກນີ້ເນາະ ເປີດເຂົ້າໄປ ເກືອບໄປເນາະພີ່ນ້ອງ ພໍ່ບອຍກະໂດດສຸດຄວາມສາມາດແລ້ວ ແຕ່ບໍ່ເຖິງເນາະ. ມາທີ່ໂຊເນາະ ໂຊເປີດເຂົ້າໄປຍາວ ເອົາ ໝາຍເລກ 2 ຂໍບານໄດ້ບໍ່ ໃຫ້ບໍ່ ໃຫ້ບໍ່ ຍັງບໍ່ໃຫ້ເນາະ ໂອ້ຍເນາະ ຕາຍເນາະ ຂໍບານຈົນເມື່ອຍກໍບໍ່ໄດ້ເນາະ. ຍ່າງຊື່ໆ ກະສ່ຳວ່າຍ່າງເລາະເດີນເນາະພີ່ນ້ອງ ຂໍບານກໍບໍ່ໄດ້ເນາະ ເພາະວ່າເຮົາກໍ ບໍ່ໄດ້ເຕະນຳກັນດົນແລ້ວເນາະພີ່ນ້ອງ ກໍເລີຍຫຼິ້ນບານບໍ່ເຂົ້າກັນແລ້ວເນາະ. ແຕ່ວ່າເຫັນຈັ່ງຊີ້ນີ້ກໍບໍ່ທຳມະດາເດ້ພີ່ນ້ອງເອີຍ. ໝາຍເລກ 2 ໄປບານກໍເປີດຖິ້ມມາເລີຍເນາະ. ໂອ້ຍ ພໍ່ບອຍວິດວ່າລູກນີ້ ນັ່ງເຕະ ເພິ່ນວ່າ ໂອ້ຍ ກໍກຳລັງເຕະເລີຍ ອອກຂ້າງໄປເລີຍເນາະ ເພິ່ນວ່າ ແກ້ໄຂໄປກ່ອນເນາະ ດີກວ່າຊິເສຍປະຕູເນາະພີ່ນ້ອງ. ໝາຍເລກ 22 ຂໍບານກໍບໍ່ໄດ້ເນາະ ຍ່າງກົ້ມຢູ່ເນາະ ເມື່ອຍແລ້ວເພິ່ນວ່າ ຂໍບານນີ້ບໍ່ໄດ້ຈັກເທື່ອນີ້. ແມ່ນບານຕັ້ງເຕະຂອງທີມເຂົາເນາະ. ເປີດຂຶ້ນໄປເນາະພີ່ນ້ອງ. ໝາຍເລກ 77 ແລ່ນເຂົ້າໄປເນາະ. ຈັງຫວະນີ້ ໝາຍເລກ 22 ໂອກາດເນັ້ນໆ ລູກນີ້ຍິງເຂົ້າແລ້ວບໍ່ ຂວາ ຫັກໄປທີ່ 22 ໂອ້ຍ ເສຍເສົາໄປໜ້ອຍໜຶ່ງເນາະພີ່ນ້ອງ. ໂອ້ຍ ໜ້າເສຍດາຍເນາະ ເກືອບໄປ ເກືອບໄປພີ່ນ້ອງ. ໄປບັນຍົນທີມເຂົາ ເຕະຖິ້ມໄປກ່ອນນະ ໝາຍເລກ 77 ອາໄສເຕະຖິ້ມເນາະ ເຕະຖິ້ມ ເຕະອອກນະພີ່ນ້ອງ ເພື່ອຄວາມປອດໄພ ເນັ້ນສະເໝີສ່ວນຫຼາຍເນາະ. ວ່າບຸກບໍ່ໄດ້ ສ່ວນຫຼາຍຈະເນັ້ນໄປບານຍົນ ໂຍນໄກຂຶ້ນມາ ມົງໄປຖິ້ມໄປໄດ້ເນາະ. ໝາຍເລກ 2 ໂອ້ຍ ເປັນເບິດເວລາເນາະພີ່ນ້ອງ.